ເອົາໄມ້ລົງ. ໃຫ້ພວກແມ່ພາໄປຊື້ນ້ຳມັນກ່ອນ. ໃຊ່ ມັນໄປອັນນັ້ນຢູ່. ຈັກແຜ່ນບໍ່? ຮະ? ຈັກແຜ່ນ? ໄປກັນເລີຍກ່ອນ. ລົງໄປຂ້າງທາງພຸ້ນ. ເພິ່ນລົງໄປທາງເຮົາ. ແດດ ແດດແລ້ວ ໄດ້ມາຂົນເຄື່ອງໄປເຮັດເຮືອນ ຊື້ໄມ້ ຊື້ສັງກະສີໄປກ່ອນ. ຫົນທາງເຂົາເຈົ້າກຳລັງເຮັດພັດທະນາເຂົ້າຄອງບັດນີ້ນະ. ນ້ຳມັນບໍ່ມີຊະບະ? ຮະ? ມີພໍໄປຢູ່ ພໍໃສ່ມື້ເຊົ້ານີ້. ຮະ? ລົດແລ້ວຈະຊື້. ນີ້ລົດລູກເຂີຍຊື້ໃໝ່ ຫາເພິ່ນມາແກ່ເຄື່ອງໃຫ້. ໂຕກຸນກໍໄປເຮັດວຽກ ມື້ນີ້ພັກວຽກມາຢາມພໍ່ແມ່ ແລ້ວກໍພໍດີໃຫ້ເຂົາມາແກ່ໄມ້ແກ່ຕອກໃຫ້. ພໍດີລົດລູກເຂີຍມາ ເຂົາມາຫຼິ້ນນຳ ແລ້ວກະພັກວຽກພັກງານ ຊື້ຂອງຢູ່ຂອງກິນມາຊຸມມາແຊວກັບພໍ່ແມ່ ແລ້ວກະໃຫ້ເຂົາແກ່ເຄື່ອງມາໜ້ອຍໜຶ່ງນີ້. ນັ້ນກະເຮົາກະເຮັດໄປ. ຊິໄດ້ແອ້ມເບິດ. ດຽວນີ້ເປັນເຮືອນໄກ່ຢູ່. ມື້ນີ້ມີລູກສອງຄົນ ຜູ້ຍິງຫັ້ນກັບລູກເຂີຍຫັ້ນມາ ຜູ້ຊາຍກັບລູກໃພ້ຫັ້ນ ເຂົາຄາວຽກຄາງານເຂົາ. ບໍ່ແມ່ນວັນສິນເດ້ ບໍ່ແມ່ນວັນເສົາວັນອາທິດ. ອ້າຍນີ້ກະໄປເຮັດວຽກກັບພໍ່ລະນີ້ນະ ພັກໂຮງຮຽນໄປເຮັດວຽກ. ມື້ນີ້ມາຢາມ. ຊິມອບເປັນສຽງເພງໃຫ້ພີ່ນ້ອງບ້ານຂຸນຄອນເດີ ເພິ່ນເດີ ເພງນີ້ເດີເນາະ. ເຂົາແປງທາງແລ້ວກໍມາ. ຫົນທາງກໍຮອດນີ້ແຫຼະ ເບິ່ງ ມາເບິ່ງພີ້ດູ ນີ້ ນີ້ແຫຼະ ນີ້ ນີ້ເດ້ ນີ້. ເອົາຕື່ມເພງໜຶ່ງເນາະ ຕື່ມເພງ.